ຢູ່ເທິງທ້ອງນະພາມີດວງດາວນັບລ້ານໆ ແລະ ໃນຄ່ຳຄືນນີ້ຈະມີ 20 ດວງດາວທີ່ໂດດເດັ່ນທີ່ມາຈາກທົ່ວປະເທດ ມາໂຮມໂຕກັນ ນະ ທີ່ແຫ່ງນີ້ ເພື່ອເລືອກເຟ້ນເອົາດວງດາວທີ່ເດັ່ນເປັນໜຶ່ງກວ່າໃຜ ໃນດ້ານຄວາມງາມ, ກິລິຍາມາລະຍາດ ແລະ ຄວາມສະຫຼາດສ່ອງໃສຂອງແມ່ຍິງລາວ. ຂໍເຊີນຊວນທຸກທ່ານຮ່ວມເປັນສ່ວນໜຶ່ງຂອງການຄົ້ນຫາສາວງາມ ທີ່ຈະມາຄອງຕຳແໜ່ງນາງສາວລັກປະຈຳປີ 2006 ໃນການປະກວດ Miss Luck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 . ສະບາຍດີບັນດາທ່ານແຂກທີ່ມີກຽດເໝິດທຸກທ່ານທີ່ຢູ່ ນະ ຫໍວັດທະນະທຳແຫ່ງນີ້ ແລະ ກໍຂໍສະບາຍດີທ່ານຜູ້ຊົມທີ່ກຳລັງຢູ່ທາງບ້ານ ຮັບຊົມການຖ່າຍທອດສົດຢູ່ໃນຂະນະນີ້. ເຈົ້າ, ແຕ່ວ່າກ່ອນຈະໄປຊົມໂສມໜ້າຂອງຜູ້ເຂົ້າປະກວດໃນຮອບ 20 ຄົນສຸດທ້າຍເນາະ, ກ່ອນອື່ນເຮົາກໍຕ້ອງຂໍເຊີນທ່ານ ແມງມຸງ ຄັນນ້ຳ ເຊິ່ງເປັນອຳນວຍການໜ່ວຍທຸລະກິດອິນໂດຈີນ ບໍລິສັດ Unilever Thai Trading ຈຳກັດ ຂຶ້ນກ່າວໃຫ້ຄຳປາໄສ ແລະ ກໍກ່າວເປີດພິທີຢ່າງເປັນທາງການ. ເຈົ້າ, ຂໍຮຽນເຊີນ. ສະບາຍດີ. Excellency Mrs. Pani Yathotou, Vice President of National Assembly, Excellency Khampiew Bouaphachanh, Head of Mass Culture, Ministry of Culture, Excellencies, distinguished guests, ladies and gentlemen. It's my great privilege and pleasure to welcome all of you today to this beauty pageant, Miss Lux 2006. Thank you for coming in large numbers to support this event, which will lead to the discovery of a new star in Laos. The theme of Miss Lux 2006 has been set as "Let your beauty shine through, bring out the star in you." This is based on the belief that the women of Laos are extremely beautiful and talented. but may not always have the chance to allow their beauty to shine through, either because of lack of opportunity or lack of confidence in their own abilities to do so. By organizing events such as Miss Lux 2006, we believe that it will be a showcase to allow the women to rediscover themselves and let their true inner beauty shine through and become a star. Thank you very much. Please remember, please remember that Lux brings out the star in you. Thank you. ຂອບໃຈເດີ້. ເອົາເປັນວ່າພວກເຮົາມາຮູ້ຈັກກັບຄະນະກຳມະການກັນດີກວ່າ, ເພາະວ່າການປະກວດ ຄຽງຄູ່ກັບການປະກວດທີ່ຂາດບໍ່ໄດ້ນັ້ນກໍແມ່ນຄະນະກຳມະການຜູ້ທີ່ຊົງຄຸນຍາວຸດເນາະ ທີ່ຈະເຮັດວຽກໜັກຫຼາຍກວ່າຄົນອື່ນໆໃນຄ່ຳຄືນນີ້, ເພາະວ່າຈະຕ້ອງໄດ້ຄົ້ນຫາດວງດາວທີ່ເຈີດຈ້າ ແລະ ເປັ່ງປະກາຍຫຼາຍກວ່າໝູ່. ເຈົ້າ, ແລະກໍເປັນທັງຫ້າທ່ານທີ່ຈະໃຫ້ຄະແນນແກ່ຜູ້ເຂົ້າປະກວດທັງ 20 ຄົນໃນມື້ນີ້, ເຊິ່ງວ່າຄະແນນກໍຈະເປັນຄະແນນທີ່ຍຸຕິທຳທີ່ສຸດ. ພວກເຮົາໄປພົບກັບຄະນະກຳມະການຜູ້ທຳອິດຂອງພວກເຮົາເລີຍ, ຄືຄະນະກຳມະການຜູ້ທີໜຶ່ງ ທ່ານນາງ ກັນຍາພັດ ໄຊເດດ ຜູ້ຈັດການຜະລິດຕະພັນ Lux. ຄະນະກຳມະການທ່ານທີສອງ ທ່ານ ພອນສິນ ບຸງກາສກາ ຜູ້ຈັດການຜະລິດຕະພັນພອນ. ຄະນະກຳມະການຜູ້ທີສາມ ທ່ານນາງ ວິໄລວັນ ໄຊຍະວົງເພັດ ຜູ້ຈັດການທຸລະກິດ. ຄະນະກຳມະການທ່ານທີສີ່ ທ່ານ ບຸນນອງ ໄຊຍະສານ ຫົວໜ້າພະແນກວັດທະນະທຳມວນຊົນ. ທ່ານກຳມະການທ່ານທີຫ້າ ທ່ານນາງ ຈັນທະມາລາ ສາຍສະໜິດ ຕົວແທນຈຳໜ່າຍຜະລິດຕະພັນ Lux ຢູ່ທີ່ສະຫວັນນະເຂດ. ນັ້ນກໍຄືຄະນະກຳມະການຜູ້ຊົງຄຸນຍາວຸດຂອງພວກເຮົາທີ່ຕ້ອງເຮັດວຽກໜັກກວ່າໝູ່ໃນຄ່ຳຄືນນີ້. ແລະກະສຳລັບການຕັດສິນໃນຄ່ຳຄືນນີ້ ພວກເຮົາຈະຕັດສິນຈາກຮູບຮ່າງໜ້າຕາ, ບຸກຄະລິກກະພາບ, ຜິວພັນ ແລະ ໄຫວພິບປະຕິພານໃນການຕອບຄຳຖາມ. ຖ້າພ້ອມແລ້ວ ຂໍເຊີນທຸກທ່ານພົບກັບຜູ້ເຂົ້າປະກວດທັງ 20 ຄົນ ເຊິ່ງຈະມາໃນຊຸດລາວ. ຜູ້ເຂົ້າປະກວດໝາຍເລກ 1. ນາງ ກິດຕິຍາ ບໍລິບູນ ອາຍຸ 18 ປີ ສ່ວນສູງ 158 ຊັງຕີແມັດ ນ້ຳໜັກ 40 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 2 ນາງ ປິຕິພອນ ມີໄຊບົວ ອາຍຸ 18 ປີ ລວງສູງ 158 ຊັງຕີແມັດ ນ້ຳໜັກ 45 ກິໂລ ຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 3 ນາງ ຖາວອນ ແກ້ວຫາວົງ ອາຍຸ 17 ປີ ສ່ວນສູງ 164 ຊັງຕີແມັດ ນ້ຳໜັກ 45 ກິໂລ ເປັນຕົວແທນຈາກແຂວງຈຳປາສັກ. ຜູ້ເຂົ້າປະກວດໝາຍເລກ 4 ນາງ ຄຳລີ ກີລາວົງ ອາຍຸ 17 ປີ ລວງສູງ 165 ຊັງຕີແມັດ ນ້ຳໜັກ 50 ກິໂລ ຕົວແທນຈາກນະຄອນຫຼວງວຽງຈັນ. ທິພອນ ທອງສາ ອາຍຸ 20 ປີ ລວງສູງ 160 ຊັງຕີແມັດ ນ້ຳໜັກ 44 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 7 ນາງ ລຳພັນ ສຸທາວົງ ອາຍຸ 18 ປີ ສ່ວນສູງ 163 ຊັງຕີແມັດ ນ້ຳໜັກ 48 ກິໂລ ເປັນຕົວແທນຈາກແຂວງສະຫວັນນະເຂດ. ຜູ້ເຂົ້າປະກວດໝາຍເລກ 8 ນາງ ດອນແກ້ວ ອຸລາວົງ ອາຍຸ 19 ປີ ລວງສູງ 163 ຊັງຕີແມັດ ນ້ຳໜັກ 50 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 9 ນາງ ສຸສະໝອນ ພັນທະວົງ ອາຍຸ 22 ປີ ສ່ວນສູງ 160 ຊັງຕີແມັດ ນ້ຳໜັກ 49 ກິໂລ ເປັນຕົວແທນຈາກແຂວງຈຳປາສັກ. ຜູ້ເຂົ້າປະກວດໝາຍເລກ 10 ນາງ ຈິນຕະນາ ສຸກປະດິດ ອາຍຸ 18 ປີ ລວງສູງ 163 ຊັງຕີແມັດ ນ້ຳໜັກ 50 ກິໂລ ເປັນຕົວແທນຈາກແຂວງຫຼວງພະບາງ. ຜູ້ເຂົ້າປະກວດໝາຍເລກ 11 ນາງ ແສງມະນີ ສຸລິນພູມີ ອາຍຸ 17 ປີ ສ່ວນສູງ 167 ຊັງຕີແມັດ ນ້ຳໜັກ 53 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 12 ນາງ ອິນທະລາ ບຸດຜາ ອາຍຸ 19 ປີ ລວງສູງ 167 ຊັງຕີແມັດ ນ້ຳໜັກ 50 ກິໂລ ເປັນຕົວແທນຈາກແຂວງຫຼວງພະບາງ. ຜູ້ເຂົ້າປະກວດໝາຍເລກ 13 ນາງ ສິດທາມີນາ ມູນິເວດ ອາຍຸ 17 ປີ ສ່ວນສູງ 160 ຊັງຕີແມັດ ນ້ຳໜັກ 45 ກິໂລ ເປັນຕົວແທນຈາກແຂວງສະຫວັນນະເຂດ. ຜູ້ເຂົ້າປະກວດໝາຍເລກ 14 ນາງ ເກສອນ ພະຈັນສິລິ ອາຍຸ 21 ປີ ລວງສູງ 163 ຊັງຕີແມັດ ນ້ຳໜັກ 48 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 15 ນາງ ແກ້ວຈິນດາ ແກ້ວສຸລິຍາ ອາຍຸ 20 ປີ ສ່ວນສູງ 168 ຊັງຕີແມັດ ນ້ຳໜັກ 48 ກິໂລ ເປັນຕົວແທນຈາກແຂວງຈຳປາສັກ. ຜູ້ເຂົ້າປະກວດໝາຍເລກ 16 ນາງ ມະນີວັນ ວົງພັກດີ ອາຍຸ 17 ປີ ລວງສູງ 170 ຊັງຕີແມັດ ນ້ຳໜັກ 50 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ດໝາຍເລກ 18 ນາງມະນີພອນ ສິລິພົງ ອາຍຸ 19 ປີ ລວງສູງ 163 ຊັງຕີແມັດ ນ້ຳໜັກ 51 ກິໂລ ເປັນຕົວແທນຈາກແຂວງຫຼວງພະບາງ. ຜູ້ເຂົ້າປະກວດໝາຍເລກ 19 ນາງທິບພະວັນ ພິມມະສານ ອາຍຸ 24 ປີ ສ່ວນສູງ 170 ຊັງຕີແມັດ ນ້ຳໜັກ 53 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດຄົນສຸດທ້າຍເນາະ ໝາຍເລກ 20 ນາງລັດສະໝີ ດວງມາລາ ອາຍຸ 20 ປີ ລວງສູງ 170 ຊັງຕີແມັດ ນ້ຳໜັກ 53 ກິໂລ ເປັນຕົວແທນຈາກນະຄອນຫຼວງວຽງຈັນ. ແລະນີ້ກໍຄືໂສມໜ້າຂອງຜູ້ເຂົ້າປະກວດໃນຮອບ 20 ຄົນສຸດທ້າຍ. ຂໍສຽງຕົບມືອີກຄັ້ງໜຶ່ງແດ່. ເຈົ້າ ເຊິ່ງກໍເປັນການເດີນແບບໃນຊຸດລາວເນາະ ເຊິ່ງວ່າການສວມໃສ່ຊຸດລາວນີ້ກໍແມ່ນສະແດງອອກເຖິງແມ່ຍິງລາວມີຄວາມຮັກ ແລະ ມັກໃນສະໄຕການແຕ່ງໂຕແບບລາວ ໂດຍສະເພາະແມ່ນເສື້ອຜ້າຊຸດລາວ ເຊິ່ງບົ່ງບອກເຖິງຄວາມເປັນເອກະລັກຂອງຊາດ. ຂໍເຊີນຜູ້ເຂົ້າປະກວດຂອງພວກເຮົາເນາະ ພັກຜ່ອນທາງດ້ານຫຼັງເວທີເນາະ. ຂໍສຽງຕົບມືອີກເທື່ອໜຶ່ງ. ບັດນີ້ເຮົາລອງມາເບິ່ງສາວງາມອີກແບບໜຶ່ງ, ນັ້ນກໍຄືສາວງາມທັງ 20 ຄົນຂອງພວກເຮົາຈະມາໃນຊຸດກິລາ. ສະບາຍດີ, ນ້ອງເອງມີຊື່ວ່ານາງກິດຕິຍາ ບໍລິບູນ ຫຼືວ່າບຸມ, ເປັນຜູ້ເຂົ້າປະກວດໝາຍເລກ 1, ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນນ້ອງເອງກຳລັງສຶກສາຢູ່ທີ່ວິທະຍາໄລລາວອາເມລິກາ. ເວລາວ່າງນ້ອງຈະມັກອ່ານໜັງສື ແລະ ຟັງເພງ. ຄະຕິປະຈຳໃຈຂອງນ້ອງ, ຈົ່ງນຳເອົາຄວາມຜິດພາດໃນອະດີດມາເປັນບົດຮຽນໃຫ້ແກ່ປັດຈຸບັນ. ຂໍຂອບໃຈ. ສະບາຍດີ, ນ້ອງເອງກໍມີຊື່ວ່າ ປິຕິພອນ ມີໄຊບົວ ຫຼື ຕຸກຕາ, ເປັນຜູ້ເຂົ້າປະກວດໝາຍເລກ 2, ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນສຶກສາຢູ່ທີ່ ມສ ຫຼຽວໂຕ້. ເວລາວ່າງນ້ອງຫຼິ້ນກິລາ ແລະ ຟັງເພງ. ຄະຕິກັນໃຈຂອງນ້ອງແມ່ນ ເປັນຄົນດີຂອງສັງຄົມ, ເປັນລູກທີ່ດີຂອງພໍ່ແມ່. ຂໍຂອບໃຈ. ເຈົ້າ, ສະບາຍດີ, ນ້ອງເອງຊື່ວ່າ ຖາວອນ ແກ້ວຫາວົງ ຫຼືວ່າໄມ້ ເປັນຜູ້ເຂົ້າປະກວດໝາຍເລກ 3 ເປັນຕົວແທນມາຈາກແຂວງຈຳປາສັກ. ປັດຈຸບັນກຳລັງສຶກສາຢູ່ໂຮງຮຽນ ມ.ປາຍ ປາກເຊ. ກິດຈະກຳ ແລະ ເວລາວ່າງຂອງນ້ອງແມ່ນ ມັກປຸງແຕ່ງອາຫານ ແລະ ຫຼິ້ນກິລາ. ຄະຕິເຕືອນໃຈຂອງນ້ອງແມ່ນ ອຸປະສັກແມ່ນຕຳລາ, ບັນຫາແມ່ນອາຈານ, ປະສົບການພາເຮົາແກ້ໄຂ. ຂໍຂອບໃຈ. ສະບາຍດີ, ນ້ອງຊື່ວ່ານາງຄຳມີ ພິລະວົງ, ຊື່ຫຼິ້ນຊື່ວ່າອາລີ, ເປັນຜູ້ເຂົ້າປະກວດໝາຍເລກ 4 ຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນກຳລັງສຶກສາທີ່ໂຮງຮຽນຫຼຽວໂຕ້. ຄະຕິປະຈຳໃຈຂອງນ້ອງຄື ຄວາມຂະຫຍັນ, 1% ຄືພອນສະຫວັນ, ນັ້ນຄືສິ່ງຜັກດັນທີ່ຈະໃຫ້ເຮົາປະສົບຜົນສຳເລັດ. ຂໍຂອບໃຈ. ສະບາຍດີ, ນ້ອງມີຊື່ວ່າ ວຽງຍຸພິນ ນີລະໄຊ ຫຼືວ່າໝີນ້ອຍ, ເປັນຜູ້ເຂົ້າປະກວດໝາຍເລກ 5 ເປັນຕົວແທນຈາກນະຄອນຫຼວງວຽງຈັນ. ກິດຈະກຳເວລາວ່າງນ້ອງອ່ານໜັງສື, ກຳລັງສຶກສາຢູ່ມະຫາວິທະຍາໄລແສງດາລາ. ຄະຕິປະຈຳໃຈນ້ອງແມ່ນ ຄິດແລ້ວກ່ອນເຮັດ. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ນາງ ສິດທິພອນ ທອງສາ, ຜູ້ເຂົ້າປະກວດໝາຍເລກ 6 ຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນສຶກສາຢູ່ທີ່ວິທະຍາໄລຄອມເຊັນເຕີ. ເວລາວ່າງນ້ອງມັກຫຼິ້ນຄອມພິວເຕີ ແລະ ທ່ອງທ່ຽວເວັບໄຊຕ່າງໆ. ຄະຕິເຕືອນໃຈຂອງນ້ອງແມ່ນ ຄວາມງາມ, ຄວາມງາມທີ່ຄວາມຮູ້ ແລະ ຄວາມຈິດໃຈ ກ່ອນທີ່ຈະງາມໜ້າຕາ. ຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ນາງ ຄຳພັນ ສຸຂະວົງ, ເປັນຜູ້ເຂົ້າປະກວດໝາຍເລກ 7 ເປັນຕົວແທນຈາກແຂວງສະຫວັນນະເຂດ. ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລຈຳປາສັກ. ເວລາວ່າງນ້ອງເປັນໄກນຳທ່ຽວ. ຄະຕິເຕືອນໃຈຂອງນ້ອງແມ່ນ ຢູ່ກັບສິ່ງທີ່ມີ ບໍ່ແມ່ນສິ່ງທີ່ຝັນ ແລະ ເຮັດສິ່ງນັ້ນໃຫ້ດີທີ່ສຸດ. ຂໍຂອບໃຈ. ສະບາຍດີ, ນ້ອງເອງຊື່ວ່າ ນາງ ດອນແກ້ວ ອຸລາວົງ ຫຼືວ່າດອນ, ຜູ້ເຂົ້າປະກວດໝາຍເລກ 8 ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນນີ້ນ້ອງສຶກສາຢູ່ໂຮງຮຽນການເງິນດົງມັນຊ້າງ. ເວລາວ່າງນ້ອງມັກຫຼິ້ນກິລາ ແລະ ອ່ານໜັງສື. ຄະຕິເຕືອນໃຈຂອງນ້ອງແມ່ນ ອອກຈາກບ້ານພ້ອມຄວາມຝັນ, ຈະບໍ່ຫັນຫຼັງຫາກບໍ່ປະສົບຜົນສຳເລັດ. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ສຸກສະໝອນ ພັນທະວົງ ຫຼືວ່າ ດີ ເປັນຜູ້ເຂົ້າປະກວດໝາຍເລກ 9 ເປັນຕົວແທນມາຈາກແຂວງຈຳປາສັກ. ປັດຈຸບັນປະກອບທຸລະກິດສ່ວນຕົວກັບຄອບຄົວ. ຄະຕິປະຈຳໃຈຂອງນ້ອງແມ່ນ ໂຊກຊະຕາບໍ່ແມ່ນເຫດຜົນຂອງຄວາມລົ້ມເຫຼວ. ຂໍຂອບໃຈ. ເຈົ້າ ສະບາຍດີ, ນ້ອງເອງມີຊື່ວ່າ ນາງ ຈິນຕະນາ ສຸປະດິດ ຫຼືວ່າ ມິໂມ, ເປັນຜູ້ເຂົ້າປະກວດໝາຍເລກ 10 ເປັນຕົວແທນມາຈາກຫຼວງພະບາງ. ປັດຈຸບັນນີ້ນ້ອງເອງກຳລັງສຶກສາຢູ່ທີ່ມະຫາວິທະຍາໄລສຸພານຸວົງ. ເວລາວ່າງນ້ອງມັກຮຽນເປົ່າຂຸຍ, ເທຄວັນໂດ ແລະ ຫຼິ້ນນຳບ້ວງ. ຄະຕິປະຈຳໃຈຂອງນ້ອງແມ່ນ ງາມຢ່າງມີຄວາມຮູ້ຄວາມສາມາດ, ງາມທັງກາຍ ແລະ ຈິດໃຈ, ເຂັ້ມແຂງແຕ່ບໍ່ແຂງກະດ້າງ, ອ່ອນໂຍນແຕ່ບໍ່ອ່ອນແອ. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ນາງ ແສງມະນີ ສຸລິນພູມີ ຫຼືວ່າ ລູລີ ຜູ້ເຂົ້າປະກວດໝາຍເລກ 11 ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນນ້ອງກຳລັງສຶກສາຢູ່ທີ່ໂຮງຮຽນ ມສ ວຽງຈັນ. ໃນເວລາວ່າງ ນ້ອງມັກທີ່ຈະຄົ້ນຄວ້າບົດຮຽນ. ຄະຕິປະຈຳໃຈຂອງນ້ອງແມ່ນ ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ. ຂໍຂອບໃຈ. ສະບາຍດີ, ນ້ອງຊື່ນາງ ອິດທະລາ ບຸບຜາ ຫຼືວ່າ ລາ ຜູ້ເຂົ້າປະກວດໝາຍເລກ 12 ເປັນຕົວແທນຈາກຫຼວງພະບາງ. ປັດຈຸບັນກຳລັງສຶກສາຢູ່ມະຫາວິທະຍາໄລສຸພານຸວົງ. ເວລາວ່າງ ນ້ອງມັກຫຼິ້ນດົນຕີພື້ນເມືອງລາວ. ຄະຕິປະຈຳໃຈຂອງນ້ອງແມ່ນ ຄວາມພ່າຍແພ້ບໍ່ແມ່ນຈຸດສິ້ນສຸດຂອງຊີວິດ. ຂໍຂອບໃຈ. ສະບາຍດີ, ນ້ອງຊື່ ສຸຂະມີນາ ມຸນນິເວດ ຫຼືວ່າ ມີນາ ຜູ້ເຂົ້າປະກວດໝາຍເລກ 13 ເປັນຕົວແທນມາຈາກແຂວງສະຫວັນນະເຂດ. ປັດຈຸບັນກຳລັງສຶກສາຢູ່ທີ່ ມສ ໂພນສະຫວັນ. ເວລາວ່າງນ້ອງມັກອ່ານໜັງສື, ຟັງເພງ ຫຼືວ່າຫຼິ້ນກິລາ. ຄະຕິປະຈຳໃຈຂອງນ້ອງແມ່ນ ປະດັບກາຍດ້ວຍຄວາມດີ ມີລາສີກວ່າປະດັບເພັດ. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ນາງ ເກສອນ ພະຈັນສິລິ ມີຊື່ຫຼິ້ນຊື່ວ່າ ແບະ ເປັນຜູ້ເຂົ້າປະກວດ ກວດໝາຍເລກທີ 14 ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນນ້ອງໄດ້ສຶກສາຢູ່ທີ່ວິທະຍາໄລລາວອາເມລິກາ. ກິດຈະກຳໃນຍາມວ່າງຂອງນ້ອງແມ່ນ ນ້ອງມັກຫຼິ້ນຄອມພິວເຕີ ແລະ ກໍໄດ້ເຂົ້າຮ່ວມກິດຈະກຳຂອງສະໂມສອນສິນໄຊ. ຄະຕິປະຈຳໃຈຂອງນ້ອງແມ່ນ ຝັນໃຫ້ໄກ ແລ້ວໄປໃຫ້ເຖິງ. ຂໍຂອບໃຈ. ສະບາຍດີ, ນ້ອງຊື່ນາງ ແກ້ວຈິນດາ ແກ້ວສຸລິຍາ ຫຼືວ່າແມ່ນ້ອຍ, ຜູ້ເຂົ້າປະກວດໝາຍເລກ 15 ເປັນຕົວແທນຈາກແຂວງຈຳປາສັກ. ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລຈຳປາສັກ. ເວລາວ່າງນ້ອງມັກຫຼິ້ນກິລາ ຫຼື ເປຍໂນ. ຄະຕິປະຈຳໃຈຂອງນ້ອງແມ່ນ ມີແຕ່ຄິດແຕ່ຝັນ, ບໍ່ກະທຳກໍບໍ່ມີວັນທີ່ຈະສຳເລັດໄດ້. ຂໍຂອບໃຈ. ເຈົ້າ ສະບາຍດີ, ນ້ອງເອງຊື່ນາງ ມະນີວັນ ວົງພັກດີ, ຜູ້ເຂົ້າປະກວດໝາຍເລກ 16 ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນນ້ອງກຳລັງສຶກສາຢູ່ໂຮງຮຽນ ມ.ປາຍ ໂນນສະຫວ່າງ. ເວລາວ່າງນ້ອງມັກຫຼິ້ນກິລາ. ຄະຕິເຕືອນໃຈຂອງນ້ອງແມ່ນ ງາມຢ່າງມີຄຸນຄ່າ, ງາມໃນສາຍຕາຜູ້ໃຫຍ່, ຄິດດີທຳດີ, ມີວິໄນ. ຂໍຂອບໃຈ. ເຈົ້າ ສະບາຍດີ, ນ້ອງມີຊື່ວ່ານາງ ທິບພະເກສອນ ມີໄຊບົວ ຫຼືວ່າມີ ເປັນຜູ້ເຂົ້າປະກວດໝາຍເລກ 17 ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນນ້ອງສຶກສາຢູ່ ມສ ຫຼຽວໂຕ້. ເວລາວ່າງນ້ອງມັກຊອກຮູ້ຮ່ຳຮຽນ. ຄະຕິເຕືອນໃຈຂອງນ້ອງແມ່ນ ໃນບ່ອນທີ່ມືດທີ່ສຸດກໍຍັງມີແສງສະຫວ່າງນ້ອຍໆ ຖ້າເຮົາຍັງມີຄວາມຫວັງ. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ມະນີພອນ ສິລິພົງ ຫຼືວ່າ ລີ, ຜູ້ເຂົ້າປະກວດໝາຍເລກ 18 ເປັນຕົວແທນຂອງແຂວງຫຼວງພະບາງ. ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລສຸພານຸວົງ. ເວລາວ່າງອ່ານໜັງສື, ຊ່ວຍກິດຈະກຳຄອບຄົວ. ຄະຕິປະຈຳໃຈຂອງນ້ອງແມ່ນ ສ້າງມິດດີກວ່າຜະລິດສັດຕູ. ຂໍຂອບໃຈ. ສະບາຍດີ, ນ້ອງຊື່ ທິບພະວັນ ພິມພິສານ ຫຼືວ່າ ນົກ, ຜູ້ເຂົ້າປະກວດໝາຍເລກ 19 ເປັນຕົວແທນມາຈາກນະຄອນຫຼວງວຽງຈັນ. ຕອນນີ້ປະກອບທຸລະກິດສ່ວນຕົວ. ເວລາວ່າງຂອງນ້ອງມັກຫຼິ້ນກິລາ, ເຂົ້າຮ່ວມກິດຈະກຳສະໂມສອນສິນໄຊ. ຄະຕິເຕືອນໃຈຂອງນ້ອງ ຄິດດີທຳດີ. ຂໍຂອບໃຈ. ສະບາຍດີ, ນ້ອງເອງມີຊື່ວ່າ ນາງ ລັດສະໝີ ດວງມາລາ, ຊື່ຫຼິ້ນຊື່ໝີ, ເປັນຜູ້ເຂົ້າປະກວດໝາຍເລກ 20 ເປັນຕົວແທນຈາກນະຄອນຫຼວງວຽງຈັນ. ປັດຈຸບັນກຳລັງປະກອບທຸລະກິດສ່ວນຕົວກັບຄອບຄົວ. ໃນເວລາວ່າງນ້ອງມັກຫຼິ້ນກິລາ, ລອຍນ້ຳ, ຫຼິ້ນບານສົ່ງ. ຄະຕິເຕືອນໃຈຂອງນ້ອງແມ່ນ ຄວາມອົດທົນເປັນຜົນແຫ່ງຄວາມສຳເລັດ. ຂໍຂອບໃຈ. ຂໍສຽງຕົບມືດັງໆອີກເທື່ອໜຶ່ງໃຫ້ກັບ 20 ສາວງາມ. ແລະກໍການທີ່ໄດ້ມີການເຕັ້ນຮ່ວມກັນ ກໍສະແດງເຖິງຄວາມສາມັກຄີ, ຄວາມເປັນຈິ້ນໜຶ່ງໃຈດຽວກັນ. ແລະໃນມື້ນີ້ເນາະ ເຮົາກໍມີລາງວັນໜຶ່ງ ເປັນລາງວັນທີ່ພິເສດສຳລັບສາວງາມເນາະ ຜູ້ທີ່ວ່າມີນ້ຳໃຈຕໍ່ໝູ່ເພື່ອນ ແລະກໍມີຄວາມສາມັກຄີ ເປັນທີ່ຮັກຂອງບັນດາໝູ່ເພື່ອນຜູ້ເຂົ້າປະກວດນຳກັນ ຕະຫຼອດໄລຍະເວລາ 1 ອາທິດທີ່ມີການເກັບໂຕຢູ່ທີ່ໂຮງແຮມດອນຈັນພາເລດ. ນັ້ນກໍຄືລາງວັນນາງສາວມິດຕະພາບນັ້ນເອງ, ຊຶ່ງເປັນລາງວັນທຳອິດໃນຄ່ຳຄືນນີ້. ທ່ານຜູ້ຊົມຢາກຮູ້ຫຼືຍັງວ່າໃຜຈະໄດ້ລາງວັນນີ້? ໄດ້ແກ່ໝາຍເລກ 10 ນາງ ຈິນຕະນາ ສຸກປະດິດ ຕົວແທນຈາກຫຼວງພະບາງ, ມາໄກເລີຍ, ມາຈາກຫຼວງພະບາງ. ເຈົ້າ, ອັນດັບຕໍ່ໄປ ຂໍຮຽນເຊີນທ່ານນາງ ວັນນີ ໂລຫະທີລະພາດ ຜູ້ຈັດການເທຣນມາເກັດຕິງ ຂຶ້ນມາມອບລາງວັນ. ລາງວັນກໍຈະປະກອບມີ ສໍ້ດອກໄມ້, ມີສາຍສະພາຍ, ຜະລິດຕະພັນຫຼັກໄປໃຊ້ເລີຍ 1 ປີເຕັມ, ພ້ອມດ້ວຍເງິນລາງວັນອີກ 1 ລ້ານກີບ. ແລະກໍຕ້ອງສະແດງຄວາມດີໃຈກັບ ວງຫຼວງພະບາງ. 2 ປີກັບຕຳແໜ່ງມິສລັກອັນຊົງກຽດນີ້ ຈາກຍິງສາວຄົນໜຶ່ງທີ່ມີຊີວິດທຳມະດາ, ລຽບງ່າຍ, ພາຍຫຼັງທີ່ໄດ້ເຂົ້າມາຮ່ວມກອງປະກວດມິສລັກ, ມັນໄດ້ໃຫ້ແໜ່ງພົບກັບມິດຕະພາບ, ໝູ່ເພື່ອນຈາກທົ່ວປະເທດ ແລະ ຮຽນຮູ້ການຢູ່ຮ່ວມກັນກັບໝູ່ເພື່ອນຫຼາຍໆຄົນ. ກອງປະກວດລັກຍັງໄດ້ຫຼໍ່ຫຼອມໃຫ້ແໜ່ງເປັນຄົນມີຄວາມໝັ້ນໃຈ, ມີບຸກຄະລິກທີ່ດີຂຶ້ນ. ທີ່ພິເສດໄປຫຼາຍກວ່ານັ້ນຄື ແໜ່ງໄດ້ຄວ້າຕຳແໜ່ງມິສລັກ, ຊຶ່ງມັນເປັນກໍຄືກັບຄວາມຝັນ, ເປັນຝັນທີ່ແໜ່ງບໍ່ເຄີຍຄິດມາກ່ອນ. ມັນໄດ້ເຮັດໃຫ້ແໜ່ງໄດ້ຮັບກັບຄວາມສົນໃຈ, ຄວາມປີຕິຊົມຊື່ນ, ການຕອບຮັບ, ການທັກທາຍເປັນຢ່າງດີຈາກໝູ່ເພື່ອນອ້ອມຂ້າງທົ່ວປະເທດ. ນະທີ່ແຫ່ງນີ້ ແໜ່ງຂໍສະແດງຄວາມຂອບໃຈກັບກອງປະກວດລັກ, ບໍລິສັດຢູນິລີເວີ ທີ່ຮ່ວມໃຈກັນຈຸດປະກາຍດາວດວງນ້ອຍໆນີ້ໃຫ້ໂດດເດັ່ນຂຶ້ນໃນທ້ອງຟ້າທີ່ເຕັມໄປດ້ວຍດວງດາວ. ຂໍຂອບໃຈ. ສະບາຍດີ. ຂໍສະແດງຄວາມນັບຖືຮັກແພງນຳບັນດາແຂກຜູ້ມີກຽດ, ຄະນະກຳມະການ, ທາງບໍລິສັດລັກ ແລະ ສະບາຍດີບັນດາໝູ່ເພື່ອນທຸກໆຄົນ. ນະທີ່ແຫ່ງນີ້ ກັບຕຳແໜ່ງອັນຊົງກຽດອີກຄັ້ງໜຶ່ງ, ແໜ່ງຂໍສະແດງຄວາມຮູ້ສຶກເປັນກຽດ ແລະ ດີໃຈເປັນຢ່າງຍິ່ງທີ່ໄດ້ກັບມາຢືນຢູ່ຈຸດນີ້ອີກຄັ້ງ. ໃນໂອກາດນີ້ ແໜ່ງຂໍສະແດງຄວາມຂອບໃຈກັບກອງປະກວດລັກ, ບໍລິສັດຢູນິລີເວີ, ຄະນະກຳມະການທຸກໆທ່ານ, ສະຫະພັນແມ່ຍິງລາວ ແລະ ທີ່ພິເສດໄປກວ່ານັ້ນຄືຄອບຄົວ ແລະ ບັນດາໝູ່ເພື່ອນທຸກໆຄົນທີ່ໃຫ້ກຳລັງໃຈແໜ່ງຕະຫຼອດມາ. ຄ່ຳຄືນມື້ນີ້ ເຖິງແມ່ນວ່າຈະເປັນການມອບຕຳແໜ່ງຂອງມິສລັກ 2004 ແຕ່ໂຕແໜ່ງເອງຍັງຊິຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ຄວາມຊົງຈຳທຸກໆຢ່າງທີ່ໝູ່ເພື່ອນ ແລະ ບັນດາພໍ່ແມ່ພີ່ນ້ອງໃຫ້ການຕອບຮັບເປັນຢ່າງດີ, ຍັງຊິຢູ່ໃນໃຈຂອງແໜ່ງຕະຫຼອດໄປ. ແໜ່ງຂໍອວຍພອນໃຫ້ມິສລັກປີ 2006 ນີ້ ເຮັດໜ້າທີ່ນີ້ໃຫ້ດີຍິ່ງຂຶ້ນ. ເຮັດໜ້າທີ່ນີ້ເປັນຕົວແທນໃຫ້ຜູ້ຍິງລາວທົ່ວປະເທດ, ເຮັດໃຫ້ຕ່າງປະເທດແນມເຂົ້າມາແລ້ວ ຮູ້ສຶກວ່າຜູ້ຍິງລາວເປັນໜ້າເປັນຕາ, ຮັກສາຮີດຄອງປະເພນີອັນດີງາມ, ທຸກສິ່ງທຸກຢ່າງຊ່າງເປັນຄວາມງາມທັງໜ້າຕາ ແລະ ຈິດໃຈ ແລະ ຂໍໃຫ້ໝົດທຸກຄົນຈົ່ງໂຊກດີ. ສຳລັບຜູ້ທີ່ບໍ່ໄດ້ເຂົ້າຮອບກໍບໍ່ຕ້ອງເສຍໃຈ, ເພາະກອງປະກວດລັກຈະຢູ່ກັບພວກເຮົາຕະຫຼອດໄປ ແລະ ທຸກໆປີ. ຂໍຂອບໃຈ. ເຮົາກໍຍັງມີພາບເນາະ, ພາບບັນຍາກາດຂອງທັງ 20 ສາວງາມທີ່ໄດ້ໄປເກັບໂຕເຮັດກິດຈະກຳຢູ່ທີ່ໂຮງແຮມດອນຈັນພາເລດມາໃຫ້ຊົມ. ແລະ ຍັງມີພາບກິດຈະກຳຕ່າງໆຕະຫຼອດໜຶ່ງອາທິດທີ່ຜ່ານມາ, ເພາະວ່າພາບຢູ່ທີ່ດອນຈັນນີ້ຈະມີຫຼາຍໆກິດຈະກຳ. ດັ່ງບຸບຜາຈາກສະຫວັນ ແຕ່ງເຕີມສີສັນໃຫ້ໂລກາ ຍິ້ມທີ່ແສນອ່ອນຫວານ ຕາຄູ່ນັ້ນເໝືອນດັ່ງດວງດາວ ທີ່ສົດໃສແວວວາວ ໂອ້ ສາວລາວຜູ້ງົດງາມ ເຮືອນຊານນ້ຳສີ ເຈົ້າຊຶ່ງດີຢູ່ໃນໃຈ ທັງສະຫຼາດ ລ່າເລີງ ແລະ ສົດໃສ ເປັນໜຶ່ງໃນໃຈຢູ່ໃນໂລກນີ້ ໂອ້ ໂສພາ ພຸລາວັນ ວັດທະນະທຳທີ່ມີເຈົ້ານັ້ນພູມໃຈ ໂອ້ ໂສພາ ສາຍຕາກວ້າງໄກ ທຸກ ຕ່ເຈົ້ານັ້ນນາທີ່ງາມກວ່າໃຜ. ເຮືອນສາມນ້ຳສີ່ ເຈົ້າຊຶ່ງດີຢູ່ໃນໃຈ ທັງສະຫຼາດ ລ່າເລີງ ແລະ ສົດໃສ ເປັນໜຶ່ງໃນໃຈຢູ່ໃນໂລກນີ້. ໂອ້ ໂສພາ ຜູ້ລາວັນ ວັດທະນະທຳທີ່ມີເຈົ້ານັ້ນພູມໃຈ. ໂອ້ ໂສພາ ສາຍຕາກວ້າງໄກ ທຸກຄັ້ງຫວັ່ນໄຫວເມື່ອຢູ່ໃກ້ກັນ ເມື່ອເຈົ້ານັ້ນຍິ້ມມາ. ເອີຍ ຜູ້ຈຸດປະກາຍຄວາມງົດງາມແຫ່ງຟາກຟ້າ ເປັນດັ່ງດວງດາວສ່ອງແສງສວຍງາມ. ໂສພາ ວັດທະນະທຳທີ່ມີເຈົ້ານັ້ນພູມໃຈ. ໂສພາ ສາຍຕາກວ້າງໄກ. ຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ບັນດາທ່ານ ທີ່ໄດ້ສະຫຼະເວລາອັນມີຄຸນຄ່າ ມາຢ້ຽມຢາມໃຫ້ຄວາມອົບອຸ່ນ ໃຫ້ກຳລັງໃຈແກ່ພວກຫຼານໃນຄັ້ງນີ້. ພວກຫຼານຈະຂໍຈົດຈຳຄຸນງາມຄວາມດີ ແລະ ນ້ຳໃຈອັນປະເສີດຂອງພວກທ່ານຕະຫຼອດໄປ. ຍາມໃດພວກຫຼານກໍຖືວ່າ ບັນດາທ່ານເປັນຜູ້ໃຫ້ແສງສະຫວ່າງໃຫ້ແກ່ພວກຫຼານຜູ້ທີ່ຢູ່ໃນໂລກແຫ່ງຄວາມມືດ ເພື່ອຕອບບຸນແທນຄຸນຂອງພວກທ່ານ. ພວກຫຼານຂໍປະຕິຍານຕົນວ່າ ຈະຕັ້ງໜ້າສຶກສາຮ່ຳຮຽນໃຫ້ເກັ່ງ, ຝຶກຝົນຫຼໍ່ຫຼອມຕົນເອງໃຫ້ເປັນເດັກດີຂອງພໍ່ແມ່. ດັ່ງດວງດາວຢູ່ໃນນະພາ ເໝືອນລ້ານດາລາຢູ່ເຕັມທ້ອງຟ້າ ແຕ່ເຈົ້ານັ້ນນາທີ່ງາມກວ່າໃຜ. ເຮືອນສາມນ້ຳສີ່ ເຈົ້າຊຶ່ງດີຢູ່ໃນໃຈ ທັງສະຫຼາດ ລ່າເລີງ ແລະ ສົດໃສ ເປັນໜຶ່ງໃນໃຈຢູ່ໃນໂລກນີ້. ໂອ້ ໂສພາ ຜູ້ລາວັນ ວັດທະນະທຳທີ່ມີເຈົ້ານັ້ນພູມໃຈ. ໂອ້ ໂສພາ ສາຍຕາກວ້າງໄກ ທຸກຄັ້ງຫວັ່ນໄຫວເມື່ອຢູ່ໃກ້ກັນ ເມື່ອເຈົ້ານັ້ນຍິ້ມມາ. ເອີຍ ຜູ້ຈຸດປະກາຍຄວາມງົດງາມແຫ່ງຟາກຟ້າ ເປັນດັ່ງດວງດາວສ່ອງແສງສວຍງາມ. ໂສພາ ວັດທະນະທຳທີ່ມີເຈົ້ານັ້ນພູມໃຈ. ໂສພາ ສາຍຕາກວ້າງໄກ ທຸກຄັ້ງຫວັ່ນໄຫວເມື່ອຢູ່ໃກ້ກັນ ເມື່ອເຈົ້ານັ້ນຍິ້ມມາ. ໂສພາ ລາວັນ. ຜູ້ເຂົ້າປະກວດໝາຍເລກ 1 ນາງ ກິດຕິຍາ ບໍລິບູນ ອາຍຸ 18 ປີ ສັດສ່ວນ 32 24 35 ເປັນຕົວແທນຈາກນະຄອນຫຼວງວຽງຈັນ. ສາວງາມໝາຍເລກ 2 ນາງ ປິຕິພອນ ມີໄຊບົວ ອາຍຸ 18 ປີ ສັດສ່ວນ 34 23 36 ເປັນຕົວແທນຈາກນະຄອນຫຼວງວຽງຈັນ. ສາວງາມຜູ້ເຂົ້າປະກວດໝາຍເລກ 3 ນາງ ຖາວອນ ແກ້ວຫາວົງ ອາຍຸ 17 ປີ ສັດສ່ວນ 32 23 36 ເປັນຕົວແທນຈາກແຂວງຈຳປາສັກ. ສາວງາມໝາຍເລກ 4 ນາງ ຄຳລີ ພີລະວົງ ອາຍຸ 17 ປີ ສັດສ່ວນ 32 25 36 ເປັນຕົວແທນຈາກນະຄອນຫຼວງວຽງຈັນ. ວດໝາຍເລກ 5 ນາງ ວຽງຍຸພິນ ນີລະໄຊ ອາຍຸ 18 ປີ ສັດສ່ວນ 33 24 35 ເປັນຕົວແທນຈາກນະຄອນຫຼວງວຽງຈັນ. ສາວງາມໝາຍເລກ 6 ນາງ ສິດທິພອນ ທອງສາ ອາຍຸ 20 ປີ ສັດສ່ວນ 34 25 34 ເປັນຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 7 ນາງ ລຳພັນ ສຸທະວົງ ອາຍຸ 18 ປີ ສັດສ່ວນ 34 25 36 ເປັນຕົວແທນຈາກແຂວງສະຫວັນນະເຂດ. ສາວງາມໝາຍເລກ 8 ນາງ ດອນແກ້ວ ອຸລາວົງ ອາຍຸ 19 ປີ ສັດສ່ວນ 32 24 35 ຕົວແທນຈາກນະຄອນຫຼວງວຽງຈັນ. ສາວງາມໝາຍເລກ 10 ນາງ ຈິນຕະນາ ສຸກປະດິດ ອາຍຸ 18 ປີ ສັດສ່ວນ 34 25 36 ຕົວແທນຈາກແຂວງຫຼວງພະບາງ. ສາວງາມຜູ້ເຂົ້າປະກວດໝາຍເລກ 11 ນາງ ແສງມະນີ ສຸລິນພູມີ ອາຍຸ 17 ປີ ສັດສ່ວນ 34 29 38 ເປັນຕົວແທນຈາກນະຄອນຫຼວງວຽງຈັນ. ສາວງາມໝາຍເລກ 12 ນາງ ອິນທະລາ ບຸບຜາ ອາຍຸ 19 ປີ ສັດສ່ວນ 33 24 36 ຕົວແທນຈາກແຂວງຫຼວງພະບາງ. ຜູ້ເຂົ້າປະກວດໝາຍເລກ 13 ນາງ ສິດທານີນາ ມູນນິເວດ ອາຍຸ 17 ປີ ສັດສ່ວນ 35 25 36 ເປັນຕົວແທນຈາກແຂວງສະຫວັນນະເຂດ. ສາວງາມໝາຍເລກ 14 ນາງ ເກສອນ ພະຈັນສິລິ ອາຍຸ 21 ປີ ສັດສ່ວນ 32 26 34 ຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 15 ນາງ ແກ້ວຈິດາ ແກ້ວສຸລິຍາ ອາຍຸ 20 ປີ ສັດສ່ວນ 34 25 36 ເປັນຕົວແທນຈາກແຂວງຈຳປາສັກ. ສາວງາມໝາຍເລກ 16 ນາງ ມະນີວັນ ວົງພັກດີ ອາຍຸ 17 ປີ ສັດສ່ວນ 35 26 36 ຕົວແທນຈາກນະຄອນຫຼວງວຽງຈັນ. ຜູ້ເຂົ້າປະກວດໝາຍເລກ 17 ນາງ ທິບເກສອນ ມີໄຊບົວ ອາຍຸ 17 ປີ ສັດສ່ວນ 32 24 35 ເປັນຕົວແທນຈາກນະຄອນຫຼວງວຽງຈັນ. ສາວງາມໝາຍເລກ 18 ນາງ ມະນີຄອນ ສີລິພົງ ອາຍຸ 19 ປີ ສັດສ່ວນ 34 28 36 ຕົວແທນຈາກແຂວງຫຼວງພະບາງ. ສະໝີ ດວງມາລາ ອາຍຸ 20 ປີ ສັດສ່ວນ 31 24 35 ຕົວແທນຈາກນະຄອນຫຼວງວຽງຈັນ. ກ່ອນຈະໄປເຖິງລາງວັນໃຫຍ່ ມິສລັກ 2006 ເຮົາກໍມີສອງລາງວັນພິເສດໃນຄືນນີ້ມາປະກາດໃຫ້ທຸກທ່ານໄດ້ຮູ້. ເຈົ້າ ຈະມາເລີ່ມຕົ້ນກັນດ້ວຍລາງວັນຂວັນໃຈຊ່າງພາບ ໝາຍເລກໃດເນາະທ່ານຜູ້ຊົມ? ຜູ້ທີ່ໄດ້ຮັບລາງວັນຂວັນໃຈຊ່າງພາບໄດ້ແກ່ ໝາຍເລກ 2 ນາງປິຕິພອນ ມີສາຍບົວ. ເຈົ້າ ຂໍເຊີນທ່ານ ພອນສິງ ບຸນກາສກ້າງ ຜູ້ຈັດການຜະລິດຕະພັນພອນ ຂຶ້ນມອບຂອງລາງວັນ. ຈະໄດ້ຮັບເງິນສົດຈຳນວນ 1 ລ້ານກີບຈາກຜະລິດຕະພັນຫຼັກ ແລະ ພ້ອມດຽວກັນນັ້ນກໍຈະໄດ້ຮັບເງິນສົດອີກ 1 ລ້ານກີບຈາກຜະລິດຕະພັນຂອງພອນ ລວມເປັນ 2 ລ້ານກີບ. ເຈົ້າສິ່ງດີໃນໃຈ. ພາລາວັນ. ຂອບໃຈ. ດັ່ງທີ່ໄດ້ບອກໄປແລ້ວວ່າໃນຄ່ຳຄືນຂອງມື້ນີ້ຍັງມີອີກລາງວັນໜຶ່ງ ເປັນລາງວັນທີ່ພິເສດ ທີ່ວ່າທ່ານຜູ້ຊົມທີ່ໄດ້ເຂົ້າມາຮ່ວມຊົມຢູ່ໃນຂະນະນີ້ທີ່ຫໍວັດທະນະທຳແຫ່ງຊາດໄດ້ຮ່ວມໂຫວດນຳກັນ ນັ້ນກໍຄືລາງວັນຂວັນໃຈມວນຊົນ. ໄດ້ແກ່ໝາຍເລກ 1 ໝາຍເລກ 1 ເນາະ ນາງ ກິດຕິຍາ ບໍລິບູນ ອາຍຸ 18 ປີ ຕົວແທນຈາກນະຄອນຫຼວງວຽງຈັນ. ເຈົ້າ ອັນດັບຕໍ່ໄປຂໍຮຽນເຊີນທ່ານ ພົງສະກາ ພິມພະວົງ ຂຶ້ນມອບລາງວັນ. ເພາະວ່າເຮົາຍັງມີຄຳຖາມທີ່ຈະຖາມສາວງາມທັງຫ້າຄົນທີ່ຜ່ານເຂົ້າໄປໃນຮອບສຸດທ້າຍ. ເຈົ້າ ເຊິ່ງຄຳຖາມກໍຈະເປັນຄຳຖາມທີ່ສະແດງໃຫ້ເຫັນເຖິງວ່າສາວງາມທຸກທ່ານນັ້ນແມ່ນ ນອກຈາກຈະມີໃບໜ້າທີ່ສວຍສົດງົດງາມ, ມີຜິວພັນທີ່ດີແລ້ວ, ກໍຍັງມີຄວາມຮູ້, ຄວາມສາມາດ, ຄວາມສະຫຼາດຫຼັກແຫຼມໃນຕົວອີກດ້ວຍ. ເຮົາລອງທວນຄືນເງິນລາງວັນໃໝ່ເບິ່ງວ່າ ໃນຄ່ຳຄືນມື້ນີ້ເຮົາມີລາງວັນຫຍັງແດ່. ລວມລາງວັນທັງໝົດ 40 ກວ່າລ້ານກີບເນາະ ແລ້ວກະຜູ້ທີ່ໄດ້ຮັບລາງວັນ Miss Lux 2006 ຈະໄດ້ຮັບເງິນລາງວັນ 10 ລ້ານກີບ ພ້ອມດ້ວຍມົງກຸດປະຈຳຕຳແໜ່ງສາຍສະພາຍ ແລະກະຜະລິດຕະພັນ Lux ໄປໃຊ້ 1 ປີເຕັມເນາະ. ແລ້ວກະຍັງມີລາງວັນຮອງອັນດັບໜຶ່ງ ຈະໄດ້ຮັບເງິນລາງວັນ 5 ລ້ານກີບ ແລະ ຮອງອັນດັບສອງໄດ້ຮັບເງິນລາງວັນ 3 ລ້ານກີບ. ນີ້ກໍແມ່ນການຕັດສິນທີ່ເປັນທຳທີ່ສຸດເນາະ ເພາະວ່າຄະນະກຳມະການຂອງພວກເຮົາມີແຕ່ຜູ້ທີ່ຊົງຄຸນຍະວຸດທັງນັ້ນເລີຍ ເຖິງຫ້າທ່ານດ້ວຍກັນ. ພ້ອມຫຼືຍັງທີ່ຈະຟັງຜົນຜູ້ທີ່ຜ່ານເຂົ້າໄປຮອບຫ້າຄົນສຸດທ້າຍ? ທ່ານຜູ້ຊົມຄິດວ່າໝາຍເລກໃດດີ? ເຊິ່ງວ່າການໃຫ້ຄະແນນເນາະ ແມ່ນຈະບໍ່ໄດ້ລຽງຕາມລຳດັບຄະແນນທີ່ຜູ້ເຂົ້າປະກວດໄດ້. ໄດ້ແກ່ໝາຍເລກ 4 ນາງ ຄຳລີ ພີລາວົງ. ໝາຍເລກ 4 ເນາະ ນາງ ຄຳລີ ພີລາວົງ ອາຍຸ 17 ປີ ຕົວແທນຈາກນະຄອນຫຼວງວຽງຈັນ ຜູ້ເຂົ້າຮອບຄົນທຳອິດ. ໝາຍເລກໃດເນາະ? ໄດ້ແກ່ໝາຍເລກ 7 ນາງ ລຳພັນ ສຸດທຳ ຕົວແທນຈາກແຂວງສະຫວັນນະເຂດ. ນະຄອນຫຼວງວຽງຈັນ ແລະ ກໍສະຫວັນນະເຂດແລ້ວ. ໝາຍເລກ 8 ນາງ ດອນແກ້ວ ອຸລາວົງ ຕົວແທນຈາກນະຄອນຫຼວງວຽງຈັນນີ້ເອງ. ສາວງາມຄູ່ທີສີ່ທີ່ຈະໄດ້ເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ໝາຍເລກ ໄດ້ແກ່ໝາຍເລກ 11 ນາງ ແສງມະນີ ສຸລິນພູມີ ຕົວແທນຈາກນະຄອນຫຼວງວຽງຈັນ. ຮູ້ສຶກວ່າໝາຍເລກ 11 ນີ້ຊິມາແຮງເນາະ, ກອງເຊຍນີ້ຫຼາຍຂະໜາດເລີຍ ແລະ ຜູ້ທີ່ຜ່ານເຂົ້າໄປໃນຮອບສຸດທ້າຍ ຄົນສຸດທ້າຍກໍຄືໝາຍເລກ 20 ນາງ ລັດສະໝີ ດວງມາລາ ຕົວແທນຈາກນະຄອນຫຼວງວຽງຈັນນີ້ເອງ. ເຮົາຈະເລີ່ມຈາກສາວງາມຄົນທຳອິດເນາະ, ໝາຍເລກນ້ອຍທີ່ສຸດນັ້ນກໍຄືໝາຍເລກ 4 ຂໍເຊີນເລີຍ. ສາວງາມໝາຍເລກ 4 ເນາະ, ນາງ ຄຳລີ ພີລາວົງ ຕົວແທນຈາກນະຄອນຫຼວງວຽງຈັນ. ເຈົ້າ ຂໍເຊີນຈັບເອົາຄຳຖາມເນາະ. ຂໍເຊີນເລືອກສອງຄຳຖາມເລີຍ. ເປັນຄຳຖາມຂໍ້ທີສີ່ ຄຳຖາມທີສີ່. ຕັ້ງໃຈຕອບດີໆເນາະ, ເພາະວ່າການຕອບຄຳຖາມນີ້ຈະມີຜົນຕໍ່ກັບການໃຫ້ຄະແນນຂອງຄະນະກຳມະການ. ນ້ອງຄິດວ່າ ຂໍຖາມເລີຍເນາະ, ຄວາມງາມຢ່າງມີຄຸນຄ່າ ຄວນເປັນຄວາມງາມແບບໃດ? ຂໍຂອບໃຈສຳລັບຄຳຖາມເນາະ. ສຳລັບນ້ອງເອງຄິດວ່າຄວາມງາມທີ່ມີຄຸນຄ່ານັ້ນ ແມ່ນຄວາມງາມທີ່ງາມທັງກາຍ ແລະ ໃຈ ແລະ ວາຈາ, ມີຄວາມຮູ້ພຽບພ້ອມ, ບໍ່ແມ່ນງາມພາຍນອກ ແລະ ງາມທາງໃນນຳ. ຂໍ ຂອບໃຈ. ຕອບຄຳຖາມໄດ້ດີເນາະ. ກອງເຊຍເປັນຈັ່ງໃດ? ກອງເຊຍພໍໃຈກັບຄຳຕອບບໍ່? ກອງເຊຍຫຼາຍອີ່ຫຼີ. ເພື່ອບໍ່ໃຫ້ເປັນການເສຍເວລາເນາະ, ເຮົາໄປພົບກັບໝາຍເລກຕໍ່ໄປ ຄືໝາຍເລກ 7. ໝາຍເລກ 7 ນາງ ລຳພັນ ສຸດທະວົງ ຕົວແທນຈາກແຂວງສະຫວັນນະເຂດ. ມີກອງເຊຍສະຫວັນນະເຂດບໍ່ຢູ່ນີ້? ຢູ່ຂ້າງໜ້າເວທີເລີຍ ກອງເຊຍສະຫວັນນະເຂດນີ້. ຂໍເຊີນເລືອກເອົາຄຳຖາມ ຂໍ້ທີ 2. ຂໍ້ທີ 2 ເນາະ. ຄຳຖາມຂໍ້ທີ 2 ຖາມວ່າ ນ້ອງຮູ້ສຶກແນວໃດກັບແນວຄິດທີ່ວ່າ ຜູ້ຊາຍເປັນຊ້າງຕີນໜ້າ ແລະ ຜູ້ຍິງເປັນຊ້າງຕີນຫຼັງ? ເຈົ້າ ຂໍຂອບໃຈສຳລັບຄຳຖາມ. ສຳລັບຕົວນ້ອງເອງແລ້ວ ນ້ອງຄິດວ່າຄຳເວົ້ານີ້ເປັນຄຳເວົ້າທີ່ເຊີດຊູ ແລະ ຍົກຍ້ອງຜູ້ຊາຍ, ແຕ່ວ່າໃນແຕ່ເມື່ອກ່ອນອາດຈະຖືກ, ແຕ່ປັດຈຸບັນນີ້ໃຊ້ກັບທຸກຄົນບໍ່ໄດ້. ເພາະວ່າຜູ້ຍິງກໍສາມາດເຮັດໃນສິ່ງທີ່ຜູ້ຊາຍເຮັດໄດ້. ເຈົ້າ ຂໍຂອບໃຈ. ເຈົ້າ ເປັນຄຳຕອບທີ່ຕອບໄດ້ດີເນາະ. ໝາຍເລກ 8 ນາງ ດອນແກ້ວ ອຸລາວົງ ຕົວແທນຈາກນະຄອນຫຼວງວຽງຈັນ. ພວກເຮົາເຫຼືອຄຳຖາມຢູ່ສີ່ຄຳຖາມນຳກັນ. ເພິ່ນເລືອກຄຳຖາມໝາຍເລກ 1 ບໍ່ແນ່ໃຈເນາະວ່າຄຳຖາມໝາຍເລກ 1 ນີ້ຈະນຳໂຊກໃຫ້ເພິ່ນບໍ່? ເຈົ້າ ຄຳຖາມໝາຍເລກ 1 ກໍຖາມວ່າ ນ້ອງເປັນຜູ້ຍິງຄົນໜຶ່ງທີ່ມີສະເໜ່, ນ້ອງຢາກຈະໃຫ້ຜູ້ຊາຍເຫັນສະເໜ່ຫຍັງໃນຕົວນ້ອງເປັນສິ່ງທຳອິດ? ຍ້ອນຫຍັງເນາະ? ຂໍຂອບໃຈສຳລັບຄຳຖາມ. ນ້ອງຄິດວ່າຖ້ານ້ອງເປັນຜູ້ຍິງທີ່ມີສະເໜ່, ນ້ອງຈະໃຫ້ຜູ້ຊາຍເຫັນສະເໜ່ໃນຕົວຂອງນ້ອງແມ່ນຄວາມຮູ້, ຄວາມສາມາດ ແລະ ຄວາມສວຍສົດງົດງາມຂອງຜູ້ຍິງ. ຂໍຂອບໃຈ. ຂໍຂອບໃຈ. ຂໍເຊີນໝາຍເລກຕໍ່ໄປ, ໝາຍເລກ 11. ກອງເຊຍຫຼາຍອີ່ຫຼີ ໝາຍເລກ 11 ນີ້ນະ. ເລືອກສອງຄຳຖາມເລີຍ. ຄຳຖາມຂໍ້ທີ 5 ຖາມວ່າ ຄົນເຮົາເກີດມາຕ້ອງມີພອນສະຫວັນດ້ານໃດດ້ານໜຶ່ງ, ຖ້າເລືອກໄດ້ ນ້ອງຢາກມີພອນສະຫວັນດ້ານໃດດີທີ່ສຸດ ແລະ ຍ້ອນຫຍັງ? ຖາມເປັນສອງຢ່າງເນາະ, ພອນສະຫວັນດ້ານໃດ ແລະ ຍ້ອນຫຍັງ? ຂໍຂອບໃຈສຳລັບຄຳຖາມ. ທຸກຄົນຄົງຈະຮູ້ດີວ່າແພໄໝລາວໃນປັດຈຸບັນນີ້ມີລວດລາຍທີ່ສວຍສົດງົດງາມຫຼາຍ. ນີ້ແຫຼະເປັນເຫດຜົນທີ່ວ່ານ້ອງຢາກຈະມີຄວາມຮູ້ຄວາມສາມາດທາງດ້ານການອອກແບບເສື້ອຜ້າ ໃຫ້ທັນຍຸກທັນສະໄໝ, ໃຫ້ທຸກໆຄົນນັ້ນໄດ້ຮູ້ວ່າແພໄໝຂອງປະເທດລາວນັ້ນກໍມີຄວາມສວຍສົດງົດງາມ. ແລະ ຍັງມີລວດລາຍທີ່ໜ້າປະທັບໃຈບໍ່ນ້ອຍໜ້າກວ່າຜ້າແພຂອງຕ່າງຊາດເລີຍ. ຂໍຂອບໃຈ. ເປັນຄຳຕອບທີ່ຟັງແລ້ວຮູ້ສຶກພາກພູມໃຈເນາະ. ແມ່ຍິງລາວນອກຈາກຈະມີຄວາມສວຍງາມແລ້ວ ກໍຍັງຮູ້ຈັກຮັກຮີດຄອງປະເພນີວັດທະນະທຳອັນດີ, ໂດຍສະເພາະແມ່ນຮູ້ຈັກຮັກແພໄໝລາວ. ໝາຍເລກ 20 ນາງ ລັດສະໝີ ດວງມາລາ ອາຍຸ 20 ປີ, ຕົວແທນຈາກນະຄອນຫຼວງວຽງຈັນນີ້ເອງ. ເຫຼືອ 3 ກັບ 6. ເພິ່ນເລືອກຄຳຖາມທີ 3. ນ້ອງຈະມີວິທີໃດເພື່ອທີ່ຈະເຜີຍແຜ່ວັດທະນະທຳລາວໃຫ້ແກ່ຊາດອື່ນໄດ້ຮັບຮູ້ຫຼາຍຂຶ້ນ? ເຈົ້າ ຂໍຂອບໃຈສຳລັບຄຳຖາມ. ໃນການເຜີຍແຜ່ວັດທະນະທຳ, ນ້ອງຈະນຸ່ງສິ້ນເພື່ອເຜີຍແຜ່ວັດທະນະທຳ, ຍິ້ມໃສ່ແຂກຕ່າງຊາວຕ່າງແດນ ເພື່ອໃຫ້ແຂກຕ່າງດ້າວຕ່າງໆຮູ້ຈັກວ່າແມ່ຍິງລາວເຮົາມີມາລະຍາດ ແລະ ຍິ້ມງາມ. ຂໍຂອບໃຈ. ຮອຍຍິ້ມເປັນສິ່ງທີ່ສຳຄັນເນາະ, ເຮັດໃຫ້ຄົນເຮົາຮັກກັນໄດ້ ວ່າຈັ່ງຊັ້ນເນາະ. ເຈົ້າ, ນີ້ກໍແມ່ນການຕອບຄຳຖາມຂອງສາວງາມທັງຫ້າ ຄົນທີ່ຜ່ານເຂົ້າມາໃນຮອບສຸດທ້າຍ. ເຈົ້າ, ການລວບລວມຄະແນນຂອງກຳມະການກໍເປັນທີ່ຮຽບຮ້ອຍແລ້ວເນາະໃນຕອນນີ້. ຕື່ນເຕັ້ນຫຼືບໍ່ທ່ານຜູ້ຊົມ? ວິນາທີທີ່ເປັນທີ່ຕື່ນເຕັ້ນ, ຕື່ນເຕັ້ນຍິ່ງຂຶ້ນ, ຕື່ນເຕັ້ນຍິ່ງຂຶ້ນເນາະ. ເຮົາຈະມາປະກາດລາງວັນຮອງຊະນະເລີດອັນດັບທີສອງ. ໝາຍເລກໃດເນາະ? ໝາຍເລກໃດດີ? ໄດ້ແກ່ໝາຍເລກ ໝາຍເລກ ໝາຍເລກ 4 ນັ້ນເອງ, ນາງຄຳລີ ພີລາວົງ. ຮອງຊະນະເລີດອັນດັບທີສອງເນາະ. ນາງຄຳລີເນາະ ໝາຍເລກ 4 ຄຳລີ ພີລາວົງ ອາຍຸ 17 ປີ ຕົວແທນຈາກນະຄອນຫຼວງວຽງຈັນນີ້ເອງ. ພວກເຮົາຈະຂໍຮຽນເຊີນທ່ານ ວິໄລວັນ ໄຊຊະນະວົງເພັດ ໃຫ້ກຽດຂຶ້ນມອບລາງວັນເນາະ, ຂໍຮຽນເຊີນເລີຍ. ຊຶ່ງລາງວັນກໍຈະປະກອບມີເງິນສົດຈຳນວນ 3 ລ້ານກີບ, ສໍ້ດອກໄມ້, ສາຍສະພາຍ ພ້ອມດ້ວຍກິບເຊັດຂອງຜະລິດຕະພັນລັກໄປໃຊ້ເລີຍ 1 ປີເຕັມ. ເຮົາກໍຕ້ອງຂໍສະແດງຄວາມດີໃຈນຳນາງຄຳລີ ພີລາວົງເນາະ ທີ່ໄດ້ຕຳແໜ່ງຮອງອັນດັບທີສອງ. ຕໍ່ໄປຈະເປັນການປະກາດຮອງຊະນະເລີດອັນດັບທີໜຶ່ງ. ໝາຍເລກໃດເນາະທ່ານຜູ້ຊົມ? ໝາຍເລກ ໄດ້ແກ່ໝາຍເລກ 7 ນັ້ນກໍຄືນາງລຳພັນ ສຸດທະວົງ. ໝາຍເລກ 7 ເນາະ ນາງລຳພັນ ສຸດທະວົງ ອາຍຸ 18 ປີ ຕົວແທນຈາກແຂວງສະຫວັນນະເຂດ. ມີກອງເຊຍສະຫວັນນະເຂດບໍ່ຢູ່ນີ້? ຂໍຮຽນເຊີນທ່ານ ຄຳຜິວ ບົວພະຈັນ ຫົວໜ້າກົມວັດທະນະທຳມະຫາຊົນ ກະຊວງຖະແຫຼງຂ່າວ ແລະ ວັດທະນະທຳ ໃຫ້ກຽດຂຶ້ນມອບລາງວັນ. ຂໍຮຽນເຊີນ. ທວນຄືນລາງວັນອີກເທື່ອໜຶ່ງ. ລາງວັນຂອງຮອງອັນດັບໜຶ່ງກໍຈະໄດ້ຮັບເງິນລາງວັນ 5 ລ້ານກີບ ພ້ອມດ້ວຍສາຍສະພາຍ ຜະລິດຕະພັນລັກໄປຊົມໃຊ້ 1 ປີ ພ້ອມດ້ວຍສໍ້ດອກໄມ້ທີ່ສວຍງາມ. ແລະ ນີ້ກໍຄືໂສມໜ້າຂອງຜູ້ທີ່ໄດ້ຮັບລາງວັນຮອງຊະນະເລີດອັນດັບໜຶ່ງ ໄດ້ຮັບເງິນລາງວັນ 5 ລ້ານກີບ, ຜະລິດຕະພັນລັກໄປໃຊ້ 1 ປີເຕັມ, ສໍ້ດອກໄມ້ພ້ອມດ້ວຍສາຍສະພາຍ. ຄິດວ່າທ່ານຜູ້ຊົມຄົງຈະຖືກໃຈເນາະກັບຄຳຕັດສິນ, ເພາະວ່າຄະນະກຳມະການຂອງພວກເຮົາຕັດສິນຢ່າງເປັນທຳທີ່ສຸດເລີຍ. ແລະ ວິນາທີທີ່ທຸກໆທ່ານລໍຄອຍກໍມາເຖິງແລ້ວ. ນັ້ນກໍຄືການປະກາດຜົນລາງວັນໃຫຍ່ໃນຄ່ຳຄືນນີ້, ນັ້ນກໍຄືລາງວັນມິສລັກ 2006 ໄດ້ແກ່ໝາຍເລກ ໝາຍເລກໃດເນາະ? ໝາຍເລກ ໄດ້ແກ່ໝາຍເລກ ໝາຍເລກ 11 ນາງແສງມະນີ ສິລິພູມີ. ກອງເຊຍຂອງພວກເຮົາຄຶກຄື້ນຂຶ້ນມາທັນທີເນາະ, ຫວັງວ່າຄົງຈະເປັນທີ່ພໍໃຈເນາະ. ເພາະວ່າໝາຍເລກ 11 ນີ້ກອງເຊຍໜາແໜ້ນຕັ້ງແຕ່ຕົ້ນຕະຫຼອດປາຍເລີຍເນາະ. ໝາຍເລກ 11 ນາງແສງມະນີ ສິລິພູມີ ອາຍຸ 17 ປີ ຕົວແທນຈາກນະຄອນຫຼວງວຽງຈັນນີ້ເອງ. ນີ້ກໍຄືໂສມໜ້າຂອງມິສລັກ 2006 ໃນປີນີ້. ຫວັງວ່າຄົງຈະຖືກອົກຖືກໃຈກັບຫຼາຍໆທ່ານເນາະ. ແຕ່ຕໍ່ໄປພວກເຮົາຂໍເຊີນຜູ້ທີ່ສົ່ງສາວງາມໝາຍເລກ 11 ຂຶ້ນເນາະ, ຂຶ້ນມາເທິງເວທີເລີຍ ມາຮັບລາງວັນ. ຂໍຮຽນເຊີນເລີຍ. ຕ້ອງຂໍຮຽນເຊີນທ່ານ ແມັກ ມຸງຄຸນດັນ ເນາະ ຜູ້ອຳນວຍການຫົວໜ່ວຍທຸລະກິດອິນໂດຈີນ ບໍລິສັດຢູນີລີເວີ ໃຫ້ກຽດຂຶ້ນມອບລາງວັນປັ້ນດາວ ຂໍຮຽນເຊີນ. ເຈົ້າ, ລາງວັນປັ້ນດາວກໍຈະໄດ້ຮັບເງິນສົດ 2 ລ້ານກີບ. ຂໍຮຽນເຊີນ ມິສລັກ 2004 ເນາະ ນາງ ຈັນດາລີ ສິດທະໄຊ ຂຶ້ນມອບສາຍສະພາຍໃຫ້ກັບມິສລັກ 2006. ຂໍສຽງຕົບມືດັງໆອີກເທື່ອໜຶ່ງໃຫ້ກັບມິສລັກ 2006 ແລ້ວກໍຕົບມືໃຫ້ກັບມິສລັກ 2004 ເນາະ ທີ່ໃຫ້ກຽດຂຶ້ນມອບສາຍສະພາຍ. ອັນດັບຕໍ່ໄປຂໍຮຽນເຊີນທ່ານນາງສາວ ກັນຍາພັດ ໄຊເດດ ຂຶ້ນມອບມົງກຸດພ້ອມກັບຊ່ອດອກໄມ້ໃຫ້ກັບມິສລັກ 2006. ກະຂໍຮຽນເຊີນທ່ານນາງສາວ ກັນຍາພັດ ໄຊເດດ ຊ່ວຍມອບມົງກຸດໃຫ້ກັບມິສລັກ 2006 ໃນປີນີ້. ມົງກຸດຂອງມິສລັກ 2006 ໃນປີນີ້ກໍຖືວ່າງົດງາມເນາະ. ຂໍເຊີນມິສລັກ 2006 ເນາະ ຖ່າຍຮູບຮ່ວມກັບທ່ານ ແມັກ ມຸງຄຸນດຳ ແລະກະທ່ານນາງ ກັນຍາພັດ. ຖືວ່າການປະກວດຂອງພວກເຮົາມາຮອດນີ້ກໍໃກ້ຈະສິ້ນສຸດລົງແລ້ວເນາະ. ພວກເຮົາທັງສອງ ຂ້າພະເຈົ້າ ວັນຜາສຸກ ສຸລິລາດ ແລະ ຂ້າພະເຈົ້າ ຈັນດາລະພອນ ຄຳມະນີວົງ ຕ້ອງຂໍລາທ່ານຜູ້ຊົມໄປກ່ອນເນາະ. ຂໍໃຫ້ທ່ານຜູ້ຊົມທຸກທ່ານໂຊກດີ ແລະກະເດີນທາງປອດໄພເນາະ ແລະພົບກັນໃໝ່ໃນປີໜ້າ. ສຳລັບປີນີ້ຂໍຂອບໃຈຫຼາຍ ໆ. ສະບາຍດີ. ໂສພາ ໂອ້ ເຈົ້າຊ່າງໂສພາ ດັ່ງນາງຟ້າກຸລາວັນ ດັ່ງບຸບຜາຈາກສະຫວັນ ແຕ່ງເຕີມສີສັນໃຫ້ໂລກາ ຍິ້ມທີ່ແສນອ່ອນຫວານ ຕາຄູ່ນັ້ນເໝືອນດັ່ງດວງດາວ ທີ່ສົດໃສແວວວາວ ໂອ້ ສາວລາວຜູ້ງົດງາມ ເຮືອນສາມນ້ຳສີ່ ເຈົ້າຊຶ່ງມີຢູ່ໃນໃຈ ທັງສະຫຼາດ ລ່າເລີງ ແລະ ສົດໃສ ເປັນໜຶ່ງໃນໃຈຢູ່ໃນໂລກນີ້ ໂອ້ ໂສພາ ກຸລາວັນ ວັດທະນະທຳທີ່ມີເຈົ້ານັ້ນພູມໃຈ ໂອ້ ໂສພາ ສາຍຕາກວ້າງໄກ ທຸກຄັ້ງຫວັ່ນໄຫວເມື່ອຢູ່ໃກ້ກັນ ເມື່ອເຈົ້ານັ້ນຍິ້ມມາ ໂສພາ ໂອ້ ປຽບໄປກໍຄົງເໝືອນ ດັ່ງດວງດາວຢູ່ໃນນະພາ ເໝືອນລ້ານດາລາຢູ່ເຕັມທ້ອງຟ້າ ແຕ່ເຈົ້ານັ້ນນາທີ່ງາມກວ່າໃຜ ເຮືອນສາມນ້ຳສີ່ ເຈົ້າຊຶ່ງມີຢູ່ໃນໃຈ ທັງສະຫຼາດ ລ່າເລີງ ແລະ ສົດໃສ ເປັນໜຶ່ງໃນໃຈຢູ່ໃນໂລກນີ້ ໂອ້ ໂສພາ.